ບໍ່ຂຶ້ນບໍ່? ອີຫຍັງອັນນີ້ ກະຕິກນ້ຳບໍ່? ໂດຍ. ອັນນັ້ນກະຈອກນ້ຳບໍ່? ໂດຍ. ຕິບເຂົ້າຕິບນ້ຳ ຜ້າຫົ່ມຜ້າຮອງເດ້ຊະ. ຜ້າຫົ່ມບໍ່ອັນນະ? ໂດຍ. ໃຜເຮັດໃຫ້ອັນນີ້ນະ? ໃຜເຮັດໃຫ້ໂຕ? ຄົນທາງໃນບ້ານນີ້ແຫຼະ. ອໍ ໄດ້ວ່າເຮັດເອງ? ບໍ່ ບໍ່ໄດ້ເຮັດເອງເນາະ. ໂດຍ. ຢູ່ແບບນີ້ມາເຫິງແລ້ວບໍ່? ໂດຍ. ອໍ ຈັກເດືອນແລ້ວ ຢູ່ແບບນີ້ມາຈັກເດືອນຈັກປີແລ້ວ? ຫາກະປີນີ້ແຫຼະ. ອໍ ແຕ່ກີ້ຢູ່ໃນໃສຊະ? ຢູ່ນຳປ້າ. ຢູ່ນຳປ້າ. ໂດຍ. ອໍ ຢູ່ນຳປ້າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກະມື້ນີ້ກະຊິພາພີ່ພານ້ອງເນາະ ມາຮູ້ຈັກກັບອີກນ້ອງຄົນໜຶ່ງພີ່ນ້ອງເອີຍເນາະ. ເປັນເຄສໃໝ່ອັນນີ້ກະດີເນາະ ເປັນນ້ອງຊາຍຄົນໜຶ່ງທີ່ວ່າເປັນກຳພ້າເນາະ ເປັນກຳພ້າແຫຼະ ພໍ່ເສຍພີ່ນ້ອງເອີຍເນາະ. ພໍ່ນະເສຍແຕ່ຍັງນ້ອຍວ່າຊັ້ນເນາະ ແລະແມ່ນະ ເພາະວ່າໄປທຳງານຫາເງິນຫາຄຳນີ້ແຫຼະ ຢູ່ຝັ່ງໄທເນາະ. ກະບໍ່ຮູ້ວ່າຕອນນີ້ຍັງມີຊີວິດຢູ່ບໍ່ ຫຼືວ່າຈັ່ງໃດ ຈັກເປັນຈັກຕາຍກະບໍ່ຮູ້ຫັ້ນນະ. ອັນນີ້ເວົ້າຕົງໆຊະເນາະ ຕິດຕໍ່ກັນບໍ່ໄດ້ວ່າຊັ້ນຊະເນາະ. ແລະລູກຂອງເພິ່ນນະຢູ່ນຳປ້ານຳລຸງອີ່ຫຍັງປະມານນີ້ແຫຼະເນາະ. ເຮົາກໍຍັງບໍ່ຮູ້ລາຍລະອຽດພີ່ນ້ອງເອີຍ. ດຽວຈັ່ງໄປສອບຖາມນ້ອງເພິ່ນນຳກັນເນາະ ໄປທຳຄວາມຮູ້ຈັກນ້ອງເພິ່ນໄປພ້ອມກັນ. ແລ້ວກໍຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ແລ້ວກໍກົດຕິດຕາມພີ່ນ້ອງເອີຍເນາະ. ແລ້ວກໍເບິ່ງໄປນຳກັນເນາະວ່ານ້ອງເພິ່ນເປັນຈັ່ງໃດ ກິນຢູ່ຈັ່ງໃດເນາະ ແຕ່ລະມື້ແຕ່ລະວັນເຮັດຫຍັງທຳຫຍັງ ໄປຫາເງິນຫາຄຳຈັ່ງໃດເນາະ ໜຸ່ມນ້ອຍສ່ຳໃດ ໃຫຍ່ສ່ຳໃດເນາະ ໜ້າຕາເປັນຈັ່ງໃດ ກໍຈັ່ງໄປເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ວ່າຫຼາຍຢ່າງເນາະ ຕອນນີ້ເຮົາກໍມາຮອດມາເຖິງ ອັນນີ້ໜ້າຊິເປັນເຮືອນແບບຍາດພີ່ນ້ອງເນາະ ຍາດພີ່ນ້ອງຂອງອັນນ້ອງຊາຍຄົນນີ້ແຫຼະເນາະ ເປັນຜູ້ຊາຍພີ່ນ້ອງເອີຍເນາະ. ເປັນເຮືອນປ້າເຮືອນລຸງບໍ່ ຫຼືວ່າເຮືອນອີ່ຫຍັງ ແຕ່ວ່າບ່ອນນ້ອງຢູ່ນະ ເຫັນແລ້ວ ໂອ້ໂຫ ພີ່ນ້ອງເອີຍ ສຸດຍອດ ສຸດຍອດເລີຍເນາະ ສຸດໆ ເຮືອນທີ່ວ່ານ້ອງເພິ່ນຢູ່ຫັ້ນນະເນາະ ວ່າຢູ່ໄດ້ຈັ່ງໃດເນາະ. ສົງໄສແບບມັນບໍ່ມີບ່ອນຢູ່ຫັ້ນແຫຼະພີ່ນ້ອງເອີຍ ກໍເລີຍຢູ່ໄປນັ້ນແຫຼະເນາະ ຢູ່ໄປຕາມມີຕາມເກີດເນາະ. ໄປ ບໍ່ວ່າຫຼາຍຢ່າງ ນີ້ພີ່ນ້ອງເອີຍເນາະ ເຮືອນໃຫຍ່ນີ້ກໍດີເນາະ ມາເຈີອີກແລ້ວ ເຂດນີ້ກໍດີ ຖືວ່າໜັກໜາສາຫັດພໍສົມຄວນເນາະ. ແຕ່ບໍ່ຮູ້ວ່າຫຼັກໆແລ້ວນີ້ນ້ອງເພິ່ນນີ້ຊິກິນຢູ່ນຳໃຜ ຫຼືວ່າຈັ່ງໃດເນາະ. ນີ້ ໄປສອບຖາມນ້ອງເພິ່ນນຳກັນວ່າ ຢູ່ມາແບບນີ້ນະດົນປານໃດແລ້ວ ຢູ່ມາຈັກເດືອນຈັກປີແລ້ວ ຫຼືວ່າຈັ່ງໃດເນາະ ທີ່ວ່າເສົາຕັ້ງສຳລາບຢູ່ນີ້ເດີ. ເສົາເຮືອນທີ່ຕັ້ງສຳລາບຢູ່ນີ້ ຕາມທີ່ເຮົາສອບຖາມມາວ່າ ເປັນເສົາຂອງແມ່ຂອງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຕັ້ງໄວ້ແຕ່ນີ້ແຫຼະ ກໍໄປຫາເງິນຫາຄຳເນາະ. ສະບາຍດີບ່າວນົງ. ໂດຍ ສະບາຍດີ. ກັບໄປຫານ້ອງເພິ່ນແລ້ວບໍ່? ໂດຍ ກັບມາຫາແລ້ວສອງເທື່ອ. ສອງເທື່ອ. ໂດຍ ໄປ ບໍ່ວ່າຫຼາຍຢ່າງ ບ່າວລາວກໍຊິເຂົ້າໄປຫາອີກ ເປັນຄັ້ງແລກຄືກັນເນາະ. ຂຶ້ນໄປໄດ້ບໍ່ນະ? ຢູ່ໃນຫັ້ນບໍ່? ຄົນນະຢູ່ໃນຫັ້ນບໍ່? ຢູ່ເທິງ. ຢູ່ເທິງຫັ້ນ. ເວົ້າໄດ້ຢູ່ຕິ? ສື່ສານກັນໄດ້ຢູ່ບໍ່? ບ່ອນເຂົາດັງເຮັດຢູ່ເຮັດກິນບໍ່ນີ້? ຫຶ? ໂອເຄ ແມ່ນຫຍັງອັນນີ້? ເກີບບໍ່ອັນນີ້? ເອີຍເນາະ ສາຍ ສະບາຍດີ. ໂດຍ ສະບາຍດີ. ເວົ້າລາວຊັດເຈນເນາະ. ແນບໄມໃຫ້ບ່າວດູ ແນບໄມໃສ່ຄໍເສື້ອເດີ. ແມ່ນຫຍັງອັນນີ້? ປົດອອກໄດ້ຢູ່ບໍ່? ປົດອອກໄດ້ຢູ່ບໍ່? ໂດຍ. ປົດມາພາດນີ້ດູ. ໂອເຄ ໂອເຄ ພາດຢູ່ເນາະ. ປາດ ພີ່ນ້ອງເອີຍ ບໍ່ຈັກແນວຊິວ່າເນາະ ອັນນີ້ເນາະ. ເອົາເບິ່ງລອບໆກ່ອນ. ບໍ່ໜາວບໍ່ທ້າວ? ໜາວ. ເບິ່ງລອບໆເຮືອນນີ້ແຫຼະ. ກໍລົດຖ່າຍໄປຖ່າຍມາເຮືອນລົດເຊແລ້ວ. ຫາບນ້ຳໜັກໄດ້ບໍ່ນີ້? ບໍ່ເປັນຫຍັງດອກ. ບໍ່ເປັນຫຍັງເນາະ. ໂດຍ. ຊິໄດ້ຈັກຄົນນີ້ຫາບນ້ຳໜັກນີ້? ເຈົ້າວ່າບ່າວນົງຊິຂຶ້ນມານຳຢູ່ບໍ່ຈັກນີ້? ບໍ່. ເອົາລະເດີພີ່ນ້ອງເອີຍ ຢູ່ນຳປ້າຊັ້ນ. ປ້ານີ້ເປັນເອື້ອຍຂອງພໍ່ບໍ່ ຫຼືວ່າເອື້ອຍຂອງແມ່? ເອື້ອຍຂອງແມ່. ອໍ ເອື້ອຍຂອງແມ່ ເອື້ອຍຄິງໆເລີຍບໍ່? ແມ່ນ. ອໍ ເອື້ອຍເພິ່ນຄິງໆເນາະ. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວໂຕນະ? ໄດ້ແລ້ວປະມານ 16. ໂອ້ 16 ປີ. ຊື່ຈັ່ງໃດ? ຊື່ພັດ. ພັດ ນ້ອງພັດ ພີ່ນ້ອງເອີຍເນາະ. ໂດຍ. ຫາກອາຍຸປະມານ 16 ປີວ່າຊັ້ນ. ກິນເຂົ້າກິນນ້ຳໄດ້ນີ້? ກິນລະ. ກິນກັບຫຍັງຫຳ? ກິນກັບແຈ່ວໝາກພິກ. 16 ປີ. ຄັນແມ່ນເວົ້າແລ້ວນີ້ ໂອ້ໂທ້ ພີ່ນ້ອງເອີຍ ຢືນລື່ນລູກສາວບ່າວລາວນີ້ 2 ປີເທົ່ານັ້ນເນາະ ເພາະວ່າລູກສາວເຮົາກໍໄລ່ໆກັນຫັ້ນແຫຼະ. ຄັນວ່າໄດ້ ຫ້ວຍ ຢ່າວ່າເປັນລູກຊາຍໄດ້ຜູ້ໃດສ່ຳນີ້ນະ ໂພດໂພ. ກິນເຂົ້າກັບອີ່ຫຍັງເນາະ ແຕ່ເຊົ້າ. ໄດ້ຮຽນໜັງສືຢູ່ບໍ່? ຮຽນ. ຈົບຫ້ອງໃດນີ້? ຫ້ອງ ມ.3. ໂອ້ ອໍໆໆ ນ້ອງເພິ່ນໄດ້ຮຽນໜັງສືຢູ່ພີ່ນ້ອງເອີຍ ກໍສະແດງວ່າບໍ່ໄດ້ກຶກໄດ້ໃບ້ເນາະ ອ່ານອອກຂຽນໄດ້ຢູ່. ໂດຍ. ແຕ່ລະມື້ລະວັນນີ້ນ້ອງພັດໄປຫາຫຍັງ? ໄປເຮັດຫຍັງຫາເງິນຫາຄຳ? ບາງເທື່ອກໍຫາເກັບມະຂາມ. ອໍ ເກັບມະຂາມ. ໂດຍ. ເສື້ອຜ້າໜ້າແພໃໝ່ໆນີ້ມີຢູ່ບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຄືມີແຕ່ແບບຂາດໆນີ້ນະ ໂສ້ງເສື້ອກໍໄດ້. ກາງຄືນນີ້ຂຶ້ນມານອນນີ້ບໍ່? ໂດຍ ນອນນີ້ແຫຼະ. ຢູ່ນຳປ້າ. ໂດຍ. ປ້າເພິ່ນມີລູກຈັກຄົນ? ຫຼາຍ. ຫຼາຍບໍ່? ໂດຍ. ຄວາມຢູ່ຄວາມກິນເດ້ ເຂົ້ານ້ຳຊ້ຳປາເດ້? ເຂົ້າ ກິນອີ່ມກິນເຕັມຢູ່ບໍ່ ຫຼືຈັ່ງໃດ? ບໍ່ອີ່ມປານໃດລະ. ບໍ່ອີ່ມ. ໂດຍ. ເລື່ອງເຂົ້ານ້ຳຊ້ຳປານີ້ ກຸ້ມຢູ່ກຸ້ມກິນບໍ່ນຳປ້າແຕ່ລະປີ? ບໍ່ໄດ້ກຸ້ມນີ້ ເອົາ ບາງທີໄປເອົານີ້ ເພິ່ນໜຶ້ງໃຫ້. ເອົາມາແຕ່ໃສອັນນີ້? ເອົາມາແຕ່ເຮືອນປ້າ. ໂອ້ ແຕ່ເວລາເຮັດນານີ້ກໍເຮັດນຳເພິ່ນບໍ່? ໂດຍ. ພໍ່ນ້ອງພັດເດ້? ພໍ່ກໍຕາຍແລ້ວ. ພໍ່ຕາຍ. ໂດຍ. ຕາຍແຕ່ນ້ອງອາຍຸຈັກປີ? ແຕ່ຍັງນ້ອຍພຸ້ນ. ໂອ້ ຈຳຄວາມໄດ້ຢູ່ບໍ່? ໂດຍ ຈຳໄດ້ແລ້ວ. ໂອ້ ຈຳໄດ້ຢູ່ເນາະ. ໂດຍ. ແລ້ວກໍເຮັດ ຈຳໄດ້ວ່າ ແປວ່າຈຳໜ້າພໍ່ໄດ້ເນາະ. ໂດຍ. ແມ່ເດ້ຊະ? ຂໍອະນຸຍາດຖາມເດີ. ແມ່ກໍໄປເຮັດງານຢູ່ໄທ. ໄປເຮັດງານຢູ່ໄທ. ໂດຍ. ຕິດຕໍ່ກັນຢູ່ບໍ່ຕອນນີ້? ບໍ່. ບໍ່ໄດ້ຕິດຕໍ່ກັນເລີຍ. ໂດຍ. ເພິ່ນໄປຈັກປີແລ້ວ? ເຫິງແດ່ແລ້ວ. ໄດ້ບໍ່ 4 ປີ 5 ປີ ຫຼືວ່າກວ່າ? ປະມານນັ້ນແຫຼະ. ບໍ່ໄດ້ມີຮູບມີຫຍັງບໍ່ແມ່ນີ້ບໍ່? ບໍ່. ແບບເຮົາຊິໄດ້ ແບບວ່າປະກາດຕາມຫາເພິ່ນເລີຍຫັ້ນນະ. ຢາກໃຫ້ແມ່ຕິດຕໍ່ມາຫາຢູ່ບໍ່? ໂດຍ. ຄິດວ່າແມ່ເບິ່ງນີ້ແມ່ຊິຈຳໜ້າລູກໄດ້ບໍ່? ຈຳໄດ້. ອໍ ແມ່ຊື່ແນວໃດ? ຊື່ພົງ. ພົງ. ໂດຍ. ສາວພົງເນາະ. ໂດຍ. ໄປທຳງານຢູ່ໄທເນາະ. ໂດຍ. ໝັ້ນໃຈບໍ່ນ້ອງພັດວ່າໄປໄທ? ໂດຍ ຢູ່ອຸບົນນີ້ເດ້ ເພິ່ນໄປເຮັດງານ. ໂອ້ ໄປເຮັດງານຢູ່ອຸບົນ. ເຈົ້າວ່າເພິ່ນມີຄອບຄົວໃໝ່ແລ້ວບໍ່ຈັກຊະ? ຈັກ. ຍັງບໍ່ຮູ້ເນາະ ໂຕນີ້ວ່າເນາະ. ໂດຍ. ເພາະວ່າຕິດຕໍ່ກັນບໍ່ໄດ້. ຄັນເພິ່ນມີຄອບຄົວໃໝ່ເດ້ ຊິເຫັນດີນຳເພິ່ນຢູ່ບໍ່? ຊິເຫັນດີນຳຢູ່ບໍ່ ແບບເພິ່ນມີຜົວໃໝ່ແນວນີ້ນະ? ເພິ່ນກໍ ເອົ້າ ແມ່ນ້ອງພັດກໍຄືຊິຍັງໜຸ່ມຍັງນ້ອຍຢູ່ດອກ ຍັງຊິບໍ່ທັນໄດ້ເຖົ້າເຮົາໃດດອກ. ໂດຍ. ກໍຊິ ດີບໍ່ດີກໍຊິລຸ້ນລາວຄາວດຽວກັບບ່າວລາວ ຫຼືວ່າລຸ້ນນ້ອງອີກບໍ່ຈັກແຫຼະ ເພາະວ່າບ່າວລາວກໍ 37 38 ແລ້ວປີນີ້ຫັ້ນນະ. ແມ່ນ້ອງພັດກໍອາຍຸຈັກປີແລ້ວຮູ້ບໍ່? ປະມານ ດຽວນີ້ປະມານ 30 ປາຍ ຫຼືວ່າ 40 ນີ້ແຫຼະ. ອໍ ໂອ້ຍ ຢ້ານລະມີຄອບຄົວໃໝ່ແລ້ວຊະ. ຈັ່ງໃດກໍຕາມແຕ່ເນາະ ຂໍໃຫ້ເພິ່ນຕິດຕໍ່ລູກກັບມາ ແລະກະຂໍໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ໃຫ້ເພິ່ນຍັງມີຊີວິດຢູ່ຫັ້ນນະ. ໂດຍ. ສ່ຳນັ້ນກໍພໍ ເພາະວ່າຂາດການຕິດຕໍ່ກັນຫັ້ນນະ. ແມ່ນແທ້ບໍ່ ນ້ອງພັດຂາດການຕິດຕໍ່ກັນນີ້? ໂດຍ. ນ້ອງພັດມີໂທລະສັບໂທຫາແມ່ຢູ່ບໍ່ນີ້? ບໍ່. ບໍ່ມີຫຍັງເລີຍເນາະ? ໂດຍ. ແລ້ວຊິເອົາແນວໃດບາດນີ້ກັບຊີວິດນີ້? ຊິດຳເນີນແນວໃດຕໍ່ກັບຊີວິດນ້ອງພັດນີ້? ຕັ້ງເປົ້າໝາຍໄວ້ວ່າແນວໃດ? ຢາກເຮັດຫຍັງ? ຢາກເປັນຫຍັງຢູ່ບໍ່? ຫຼືວ່າຢາກຢູ່ແຕ່ແບບນີ້ນ້ອງພັດ? ບໍ່ ຢາກໄດ້ເຮືອນ. ຢາກໄດ້ເຮືອນ? ໂດຍ. ຢາກໄດ້ເຮືອນ. ໂອ້ ຖືວ່າເສົາຕັ້ງສຳລາບຢູ່ນີ້ເດ້ ສະເປັນເສົາຂອງແມ່ບໍ່? ໂດຍ. ແມ່ເພິ່ນໄປຫາເງິນແນວໃດ ເພິ່ນຄືມີເງິນມາຊື້ເສົາຕັ້ງໄວ້ຢູ່ນີ້? ເພິ່ນໄປເຮັດງານຫັ້ນເດ້. ໄປເຮັດງານ ແລະດິນດອນຕອນຫຍ້ານີ້ ໃນມູນ ຫຼືວ່າໃນສວນຂອງແມ່ນ້ອງນີ້ມີຢູ່ບໍ່? ຍັງມີເນາະ? ໂດຍ. ຢູ່ໃນນີ້ເລີຍແມ່ນບໍ່? ໂດຍ. ໂອ້ ເພິ່ນແບ່ງກັນແລ້ວບໍ່? ກັບຍາດພີ່ນ້ອງເພິ່ນຫັ້ນນະ? ຈັກຄືກັນ. ເອົ້າ ຈັກພາວະບາດນີ້ ນຶກວ່າເພິ່ນແບ່ງປັນກັນແລ້ວວ່າ ອັນນີ້ພູດຂອງແມ່ນ້ອງເດີ ອັນນີ້ພູດຂອງປ້າຂອງລຸງເດີ ແບບນີ້ຫັ້ນນະ. ຫາກປ້າລຸງຢູ່ນຳເພິ່ນນີ້ ເພິ່ນກໍບໍ່ໄດ້ຮ້າຍໄດ້ວ່າຫຍັງນ້ອງບໍ່? ບໍ່ ເພິ່ນກໍດີນຳເບິດທຸກຄົນບໍ່? ຢູ່ນີ້ກໍເພິ່ນບໍ່ໄດ້ວ່າ. ຮອດຍາມເຮັດວຽກເຮົາກໍເຮັດຊ່ວຍເພິ່ນເນາະ. ໂດຍ. ເພິ່ນມີລູກສາວລູກຊາຍຈັກຄົນ? ລູກຊາຍຜູ້ໜຶ່ງ ເພິ່ນ ມີຄອບຄົວແລ້ວບໍ່? ລູກຊາຍປ້ານະມີຄອບຄົວແລ້ວບໍ່? ຍັງ. ລູກສາວກໍຍັງ? ລູກສາວຫາມີແລ້ວ. ມີເບິດແລ້ວ. ໂດຍ. ສະແດງວ່າຄົນໂສດນີ້ເດີ ວ່າລາວຊິຖາມ ຄົນໂສດໃນຄອບຄົວຂອງປ້ານີ້ຍັງມີຈັກຄົນ ທີ່ບໍ່ທັນມີຄອບຄົວຫັ້ນນະ? ແບບທີ່ນ້ອງພັດອາໄສຢູ່ນຳເພິ່ນ ແລະ ມີຫຍັງກໍກິນນຳກັນແບບນີ້ຫັ້ນນະ? ປະມານຫົກຄົນພຸ້ນແຫຼະ. ອໍ ລຸງກໍຍັງບໍ່? ໂດຍ. ຍັງກໍຄືວ່າຫັ້ນແຫຼະພີ່ນ້ອງເອີຍ ຫຼານເນາະ ຫຼານມາຊິສ່ຳລູກຂອງເພິ່ນຫັ້ນນະ ປະມານນີ້ຫັ້ນນະພີ່ນ້ອງ. ກໍຕ້ອງເຂົ້າໃຈເລື່ອງແບບນີ້ພີ່ນ້ອງເອີຍ ມັນເປັນເລື່ອງທຳມະດາ ທຳມະຊາດຫັ້ນນະ. ເຮົາເປັນຫຼານເພິ່ນກໍຮັກສ່ຳຫຼານຫັ້ນແຫຼະ ຊິໃຫ້ເພິ່ນໄປຮັກໄປແພງສ່ຳລູກເພິ່ນ ມັນກໍເປັນໄປບໍ່ໄດ້ເນາະ ນ້ອງພັດເນາະ. ໂດຍ. ເພິ່ນກໍຮັກກໍແພງສ່ຳຫຼານຜູ້ໜຶ່ງຫັ້ນແຫຼະ. ຢາກໄດ້ເຮືອນວ່າຊັ້ນ ນ້ອງພັດມີຄວາມຄິດແບບວ່າ ຢາກໄປທຳການທຳງານຢູ່ບໍ່? ມີຢູ່ບໍ່ໝູ່ຄູ່ແບບວ່າຊວນໄປຫາເງິນຫາຄຳໄດ້ນີ້? ບໍ່ ບໍ່ມີ. ບໍ່ມີເນາະ. ໂດຍ. ຊ່ວງນີ້ແມ່ນໄປເກັບໝາກຂາມເນາະ. ໂດຍ. ນອກຈາກໄປເກັບໝາກຂາມແລ້ວເຮັດຫຍັງແດ່? ບາງທີບໍ່ໄດ້ເຮັດຫຍັງ ຫາກິນ. ຫາຂອງກິນ ອາຫານ ຫາຂອງຢູ່ຂອງກິນ. ໂດຍ. ນ້ຳໃນນີ້ໄປໃຊ້ຢູ່ໃສນີ້? ນ້ຳເຮົາໄປຕັກ ນ້ຳກິນນີ້ໄປຕັກເອົາຢູ່ພຸ້ນ ບ່ອນເຂົາຕັກພຸ້ນ ຫົນທາງ. ໄປຕັກມາກິນເອງບໍ່? ໂດຍ. ເຂົ້າກະເພິ່ນໜຶ້ງແລ້ວ ເພິ່ນກະໃສ່ຕິບມາໃຫ້ບໍ? ໂດຍ. ຖ້າມີຄົນ ເດີ ນ້ອງພັດເດີ ຖ້າສົມມຸດມີຜູ້ຫຼັກຜູ້ໃຫຍ່ ເພິ່ນຊັກຊວນ ຫຼືວ່າເພິ່ນຢາກໄດ້ໄປເຮັດວຽກເຮັດການນຳແນວນີ້ ໄປຢູ່ແບບເປັນກັນເອງຫັ້ນນະ ເປັນຄອບເປັນຄົວແນວນີ້ ນ້ອງຊິໄປບໍ່? ນ້ອງຢາກໄປບໍ່? ໄປໄດ້ບໍ່? ເຄີຍໄປຈາກບ້ານຢູ່ບໍ່? ເຄີຍອອກຈາກບ້ານຢູ່ບໍ່? ໄກສຸດນີ້ໄປຮອດໃສນີ້? ຮອດແກ້ງກອກ. ໂອ້ ຫາກໍໄປຮອດແຕ່ແກ້ງກອກ. ອໍ ສະຫວັນກໍບໍ່ທັນໄດ້ເຂົ້າໄປຮອດຈັກເທື່ອແມ່ນບໍ່? ບໍ່. ສະແດງວ່ານ້ອງນີ້ຍັງບໍ່ທັນໄດ້ເຄີຍໄປ ແບບວ່າເຮັດວຽກ ຫຼືວ່າທຳການທຳງານທາງໃດເນາະ? ໂດຍ. ຫາກໍໄປຮອດແຕ່ແກ້ງກອກ ພີ່ນ້ອງເອີຍ ເມືອງຈຳພອນເບິດເທົ່ານັ້ນ. ສະຫວັນ ຫຼືວ່າວຽງນີ້ ກໍສະແດງວ່ານ້ອງເພິ່ນນີ້ຍັງບໍ່ໄດ້ມີປະສົບການແບບວ່າອອກໄປຮຽນຮູ້ ອອກໄປສູ່ໂລກພາຍນອກຫັ້ນນະ ຍັງຢູ່ແຕ່ນຳບ້ານນຳເຮືອນເຈົ້າຂອງ ຢູ່ແຕ່ນຳບໍລິເວນໝູ່ບ້ານ ແລ້ວກໍນຳໄຮ່ນຳນາເບິດເທົ່ານັ້ນ. ຍັງບໍ່ໄດ້ໄປຮຽນຮູ້ ຍັງບໍ່ໄດ້ໄປປະຈົນໄພ ປະເຊີນກັບຊະຕາກຳຊີວິດອີ່ຫຍັງ ແບບໄປຫາເງິນຫາຄຳກະຍັງບໍ່ເຄີຍໄປ. ແລະຖາມວ່າ ນ້ອງຢາກໄປບໍ່ນີ້ ອຶ້ງເລີຍພີ່ນ້ອງເອີຍ. ນ້ອງກະແບບຈັກຊິຕອບຈັ່ງໃດດີ ແບບບໍ່ມີຄວາມໝັ້ນໃຈຫັ້ນນະ. ຢ້ານບໍ່ຄັນໄປນີ້? ໂດຍ. ຢ້ານຫຍັງເອົານ້ອງພັດ? ອັນນີ້ເຮົາກະອາຍຸ 16 ປີວ່າຊັ້ນພີ່ນ້ອງເອີຍ. ຈົບ ມ.3 ຈົບມາຫຼາຍປີແລ້ວບໍ່? ໂດຍ. ເປັນຫຍັງຄືອອກ ຄືບໍ່ຮຽນມັນຈົບ ມ.6 ມ.7 ໂລດຊະ? ບໍ່ມີເງິນຮຽນ. ອໍ ບໍ່ມີເງິນຮຽນຕໍ່. ໂດຍ. ບໍ່ມີເງິນ ແຖມເຮົາບັດຊິວ່າໂຕຜູ້ດຽວກະແມ່ນເນາະ. ໂດຍ. ບັດອາໄສຢູ່ນຳປ້ານຳລຸງແນວນີ້ນະພີ່ນ້ອງເອີຍ ຕ້ອງໄດ້ຊ່ອຍວຽກຊ່ອຍງານເພິ່ນ ເຮົາບັດຊິໄປເອົາຮຽນແຕ່ເປັນຫຼັກມັນບໍ່ໄດ້ ບັດນີ້ເງິນກະບໍ່ມີ. ໂທດເດີ ລູກພໍ່ແມ່ດຽວກັບນ້ອງພັດນະ ມີແຕ່ນ້ອງນີ້ບໍ່? ບໍ່ ສອງຄົນ. ຜູ້ໜຶ່ງຢູ່ໃສ? ນ້ອງຜູ້ໜຶ່ງ. ນ້ອງຢູ່ໃສນີ້? ຜູ້ໜຶ່ງຢູ່ນຳປ້າ. ໂອ້ ແບບແຍກກັນຢູ່. ໂດຍ. ຜູ້ຍິງຫຼືຜູ້ຊາຍຜູ້ໜຶ່ງນະ? ຜູ້ຊາຍຄືກັນ. ຜູ້ຊາຍຄືກັນ. ຈັກປີແລ້ວນ້ອງນະ? ປະມານ 34 ນີ້ແຫຼະ. ໄດ້ຮຽນໜັງສືຄືກັນບໍ່? ບໍ່. ບໍ່ໄດ້ຮຽນໝໍນະກະດີ. ໂດຍ. ຢູ່ໃນບ້ານນີ້ບໍ່? ໂດຍ. ຢູ່ນຳປ້າອີກ ຄືປ້າຫຼາຍຄົນແທ້ເນາະ. ມີປ້າຈັກຄົນນີ້? ສາມ. ສາມຄົນ. ໂດຍ. ອໍ ເພິ່ນກະບໍ່ມີຄົນບໍ່ ຈັ່ງວ່າເອົານ້ອງຂອງນ້ອງພັດໄປຢູ່ນຳ? ເພິ່ນບໍ່ມີລູກບໍ່? ມີຄືກັນ. ອໍ ແຕ່ບໍ່ຫຼາຍ. ມີແຕ່ວ່າ ຄືພວກນ້ອງນີ້ບໍ່ມີທາງໄປເນາະ ຈັກຊິໄປເພິ່ງພາໃຜຫັ້ນນະ ກະເລີຍຢູ່ໄປນຳປ້ານຳລຸງເນາະ. ມານອນຢູ່ນີ້ ເສື່ອກະບໍ່ມີ ມີແຕ່ສາດ. ກະຕຸກນ້ຳກິນບໍ່ນະ ຫຼືວ່າຈັ່ງໃດ? ກະຕຸກນ້ຳລ້າງມື. ຕຸກນ້ຳລ້າງມື. ບໍ່ໜາວບໍ່ນ້ອງກາງຄືນນະ? ໜາວ ໜາວແດ່. ໜາວແຫຼະເນາະ. ໂດຍ. ຕາຍພີ່ນ້ອງເອີຍ. ໃຜລ້າງໃຫ້ຖ້ວຍນີ້? ໝໍ້ແຫກແຕກກະໂປນີ້ ຖ້ວຍນີ້ດູ ໝໍ້ກະໝໍ້ຫູຂາດພີ່ນ້ອງເອີຍ. ແຕ່ວ່າຄວາມຢູ່ຄວາມກິນນີ້ ປ້າເພິ່ນເຮັດບໍ່ ຫຼືວ່ານ້ອງເຮັດກິນເອງ? ຖ້າມີຂອງ ເຮັດກິນເອງ. ຄືແບບສິ່ງໃດທີ່ວ່າເຮົາຊ່ອຍເຫຼືອເຈົ້າຂອງໄດ້ ເຮົາກະຊ່ອຍໄປແບບນີ້ບໍ່? ໂດຍ. ບໍ່ຕ້ອງແບບວ່າໄປເປັນພາລະເພິ່ນເບິດທຸກຢ່າງເນາະ. ໂດຍ. ອໍ ແຕ່ວ່າຄືເຂົ້ານີ້ເພິ່ນໜຶ້ງແລ້ວເພິ່ນໃສ່ກະຕິບມາໃຫ້ບໍ່? ໄປເອົາເອງ. ໄປເອົາເອງອີກ? ໂດຍ. ເພິ່ນໃສ່ຕິບໄວ້ແລ້ວໄປເອົາມາເອງ. ໂດຍ. ເຮົາບໍ່ເຄີຍໄປຖາມຢູ່ວ່າ ກິນເຂົ້າກັບຫຍັງປ້າ ມື້ນີ້ມີຫຍັງກິນແນວນີ້? ເຄີຍຖາມຢູ່ບໍ່? ບໍ່. ມີແຕ່ຫາກິນເອງໂລດ. ໂດຍ. ຕົ້ນທຶນຊີວິດຄົນເຮົາພີ່ນ້ອງເອີຍເນາະ ຊີ້ແຫຼະ ບຸນວາສະໜາຄົນເຮົາມັນບໍ່ຄືກັນເນາະ. ເກີດມາກະພໍ່ກະເສຍ ແມ່ກະວ່າໄປຫາເງິນຫາຄຳ ຍ້ອນຄວາມທຸກຄວາມຍາກຫັ້ນແຫຼະ. ອອກໄປຫາເງິນຫາຄຳ ແລ້ວກະບໍ່ໄດ້ຕິດຕໍ່ມາເລີຍ ຫາພີ່ຫານ້ອງ ຈັກເປັນຈັ່ງໃດ ຢູ່ຈັ່ງໃດ. ຄັນວ່າຄລິບນີ້ກະຝາກເຖິງແມ່ນ້ອງພັດເພິ່ນແດ່ເດີພີ່ນ້ອງເອີຍ ຊື່ພົງເນາະ. ໂດຍ. ສາວພົງນັ້ນແຫຼະ ຫຼືວ່າແມ່ພົງນ້ອງພັດເພິ່ນ ຝາກຄລິບເຖິງເພິ່ນ ແລ້ວກະຝາກແຊໄປໃຫ້ແດ່ພີ່ນ້ອງເອີຍ ວ່າຢູ່ຈັງຫວັດອຸບົນວ່າຊັ້ນ ໄປເຮັດວຽກນະ. ເວລາລົມມານີ້ກະໂຍກເງກໂຍກເງກ ອັນນີ້ກະເດ້ ໂຍກເງກໂຍກເງກ. ມີຄົນເຮັດໃຫ້ເນາະ ເພິ່ນວ່າ. ເຮືອນນີ້ກະ ເວົ້າພື້ນເນາະ ຄັນແມ່ນວ່າມີແບບຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນສົ່ງເສີມຫັ້ນນະ ກະເຮັດໄດ້ເລີຍເດ້ພີ່ນ້ອງເອີຍເນາະ. ຍົກໂຄງຍົກຫຍັງໄດ້ເລີຍໄດ໋ ເຮືອນຫຼັງນີ້. ແຕ່ວ່າແມ່ໄປຫາເງິນກະຈັກໄດ້ເງິນບໍ່ໄດ້ເງິນ ບາດນີ້ຕັ້ງແຕ່ເສົາໄວ້ແລ້ວກະຕິດຕໍ່ກັນບໍ່ໄດ້ເລີຍຫັ້ນນະ. ຕອນນັ້ນນ້ອງຍັງຮຽນຢູ່ນີ້ ຍັງຕິດຕໍ່ເພິ່ນໄດ້ບໍ່ແມ່ນະ? ໂດຍ. ອໍ ແລະເບີເພິ່ນ ເຟສເພິ່ນບໍ່ມີບໍ່? ຕອນຕິດຕໍ່ກັນນະ ຕິດຕໍ່ທາງໃດ? ມີຢູ່ນຳນ້ອງ. ອໍ ເປັນເບີໂທບໍ່ ຫຼືວ່າເປັນເຟສ? ເຟສ. ອໍ ເພິ່ນກໍບໍ່ຄິດຊິມາເລີຍບໍ່ ຫຼືວ່າຈັ່ງໃດ? ຈັກຄືກັນ. ເພາະວ່າບໍ່ໄດ້ຄຸຍ. ໂດຍ. ອໍ ບໍ່ໄດ້ຄຸຍໄດ້ລົມກັນ. ອັນນີ້ກໍຝາກແດ່ເດີພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ. ເພາະໃນກໍລະນີແບບນ້ອງພັດນີ້ ກໍເຄີຍມີຢູ່ແບບຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມແລ້ວ ເພິ່ນອີດູສົງສານຫັ້ນນະເນາະ ແບບວ່າຢາກໄດ້ໄປຢູ່ນຳ ເອົາໄປລ້ຽງເປັນລູກແນວນີ້ກໍມີໄດ໋ ເອົາໄປລ້ຽງເປັນລູກ ໄປເຮັດວຽກນຳເພິ່ນແນວນີ້ ແບບຄືສົມມຸດວ່ານ້ອງຢາກໄດ້ລູກໄດ້ເມຍແນວນີ້ຫັ້ນນະ ເພິ່ນກໍແຕ່ງໃຫ້ແນວນີ້ ກໍເຄີຍມີຢູ່ ເຄີຍມີ ແຕ່ວ່າຄົນທີ່ຊິໄປນີ້ບໍ່ກ້າໄປ ບໍ່ກ້າໄປ ຊິຄືກັນກັບນ້ອງບໍ່ຈັກ ນ້ອງກໍບໍ່ກ້າແບບນີ້ ບໍ່ຢາກລອງເບິ່ງບໍ່ນ້ອງ? ບໍ່. ແບບວ່າໄປສ່ຽງດວງເດ້ ອອກໄປຫາປະສົບການຊີວິດແນວນີ້ ແລະໝູ່ຄູ່ລຸ້ນດຽວກັນນີ້ ຢູ່ໃນບ້ານນີ້ບໍ່ ຫຼືວ່າເຂົາໄປເຮັດວຽກເຮັດງານກັນເບິດແລ້ວ? ບາງທີກໍຢູ່ໃນບ້ານ. ຜູ້ມີຄອບຄົວກໍມີບໍ່? ເອົາເມຍກໍມີບໍ່ ຫຼືວ່າຍັງ? ມີ. 16 ປີນີ້ໄດ້ເອົາເມຍແລ້ວບໍ່? ຜູ້ເອົາເມຍກໍມີບໍ່? ໂດຍ. ອໍ ກໍສະແດງວ່າຄົນທີ່ເຂົາເອົາເມຍນີ້ ພໍ່ແມ່ເຂົາຍັງເນາະ. ໂດຍ. ພໍ່ແມ່ເຂົາໜ້າຊິມີເງິນແຕ່ງໃຫ້ລູກແດ່ແບບນີ້ຫັ້ນນະ. ກະບໍ່ຈັກແນວຊິວ່າພີ່ນ້ອງເອີຍເນາະ. ແລະມື້ນີ້ຕັ້ງໃຈວ່າຊິໄປທາງໃດນ້ອງມື້ນີ້? ຊິໄປຫາຫຍັງມື້ນີ້? ຊິໄປຫາເກັບໝາກຂາມ. ອໍ ມື້ນີ້ກໍຊິໄປເກັບໝາກຂາມອີກ. ຂາຍແນວໃດໝາກຂາມນະ? ຂາຍເປັນໂລ. ໂລເທົ່າໃດອັນນັ້ນ? ໂລ 8000. ໂອ້ ໄດ້ມື້ເທົ່າໃດ? ບາງທີກໍມື້ 15,000. ອໍ ໄປກັບໃຜໄປເກັບໝາກຂາມນີ້? ໄປຜູ້ດຽວ. ເງິນນີ້ເອົາໄປເຮັດຫຍັງນ້ອງ? ເອົາໄປຊື້ຫຍັງ? ຊື້ເກືອ ຊື້ໝາກພິກ. ອໍ ຊື້ໝາກພິກແປ້ງນົວ. ຊື້ເກືອໝາກພິກແປ້ງນົວວ່າຊັ້ນ ໄດ້ເງິນໄດ້ຄຳກໍໄດ້. ມັນບໍ່ຈັກແນວຫາເນາະ ຢູ່ບ້ານເຮົາເນາະ. ຊ່ວງນີ້ນອກຈາກຫາເກັບໝາກຂາມພີ່ນ້ອງເອີຍ ແລ້ວກະຄືຊິເບິດເທົ່ານັ້ນແຫຼະ. ແຖວນີ້ບໍ່ຄືແຖວບ້ານບ່າວລາວ ແຕ່ແຖວບ້ານບ່າວລາວນີ້ເຂົາໄປຕັດອ້ອຍກັນ ຊ່ວງນີ້ຕັດອ້ອຍຂຶ້ນອ້ອຍ. ຄືທາງນີ້ບັດຫາໝາກຂາມ ມັນເດ້ ບໍ່ໄດ້ປູກບໍ່ທາງນີ້? ບໍ່. ບໍ່ມີເນາະ. ບໍ່ມີສວນ. ໂອ້ ເຢັນພີ່ນ້ອງເອີຍ ລົມມາບາດໃດລະເຢັນຈ້ອຍໂລດ. ອ່ະ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຄືຊິບໍ່ມີຫຍັງຫຼາຍແຫຼະ ເຮົາກະໄດ້ເນາະ ຫວັງວ່າຜູ້ຫຼັກຜູ້ໃຫຍ່ເພິ່ນຊິເຂົ້າໃຈພີ່ນ້ອງເອີຍເນາະ ຊີວິດການເປັນຢູ່ຂອງນ້ອງຫັ້ນນະ ເພາະວ່າບໍ່ມີຫຍັງແລ້ວ ເພາະວ່າເຮົາຖາມໄປເບິດແລ້ວພີ່ນ້ອງເອີຍ. ສ່ວນວ່າໄຮ່ນາຕາກ້ານີ້ ຂອງພໍ່ແມ່ນ້ອງນີ້ມີຢູ່ບໍ່? ມີຢູ່ ຂອງແມ່. ອໍ ຂອງແມ່ມີເນາະ. ໂດຍ. ງົວຄວາຍເດ້ນ້ອງພັດ ມີຢູ່ບໍ່ຂອງເພິ່ນ? ແບບວ່າປະໄວ້ໃຫ້ລູກນີ້ນະ. ມີແຕ່ງົວ. ອໍ ໂດຍ. ມີແຕ່ງົວ ຢູ່ນຳນ້ອງບໍ່? ໂດຍ. ນ້ອງເປັນຄົນລ້ຽງ. ງົວຈັກໂຕນ້ອງພັດ? ຈັກຄືກັນ ເຂົາໄດ້ບອກ. ອ້າວ ບາດນີ້ບໍ່ ປ້າບໍ່ໄດ້ບອກ. ບໍ່ບອກອີກ. ໂດຍ. ເອົ້າ ຄືບໍ່ບອກຫຼານເນາະ ບາດນີ້ປ້ານີ້. ຖາມກໍບໍ່ບອກ. ເຈົ້າວ່າຢາກໄດ້ຂອງຫຼານບໍ່ຈັກໃນນີ້ ສົມມຸດວ່າງົວ 10 ໂຕຊະ ງົວສູມີສອງໂຕເດີ ແບບນີ້ຊິວ່າບໍ່ຈັກ. ໂດຍ ສົງໄສແບບນັ້ນແຫຼະ. ຢ້ານເປັນແນວນັ້ນຢູ່. ໂດຍ ແບບບໍ່ບອກວ່າເທົ່າໃດໂຕ ຈັກໂຕກໍບໍ່ບອກເນາະ. ມີແຕ່ວ່າມີຊື່ໆ. ແນວນີ້ກໍມີບາດນີ້ ຊີ້ແຫຼະພີ່ນ້ອງເອີຍເນາະ ຄົນເຮົາກໍດີ ແບບວ່າຄົນບໍ່ຊື່ຕໍ່ກັນຫັ້ນນະ ມັນກໍມີ ແບບວ່າຢາກໄດ້ຢາກໂລບຂອງກັນ. ບໍ່ເປັນຫຍັງ ສູ້ໆເດີນ້ອງເດີ ສູ້ໆເດີ ຂໍໃຫ້ມີແບບຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາສົງສານເນາະ ໃຫ້ການຊ່ວຍເຫຼືອ ຍື່ນໄມ້ຍື່ນມືເຂົ້າມາຊ່ອຍຄົນທີ່ວ່າບໍ່ມີຕົ້ນທຶນຫັ້ນນະພີ່ນ້ອງເອີຍ. ສ່ວນວ່າຄົນທີ່ວ່າສົນອົກສົນໃຈນ້ອງເດີ ແບບວ່າຢາກໄດ້ນ້ອງໄປເປັນລູກລ້ຽງລູກບຸນຖອກບຸນທຳ ຫຼືວ່າໄປເຮັດວຽກເຮັດງານນຳແນວນີ້ ກໍລອງຕິດຕໍ່ມາເບິ່ງພີ່ນ້ອງເອີຍເນາະ ລອງຕິດຕໍ່ມາເບິ່ງ. ເພາະວ່າອັນນີ້ເຮົາກໍເວົ້າລອຍໆໄປຫັ້ນນະ ຍັງບໍ່ຮູ້ວ່າ ຄືສົມມຸດວ່າຄົນຊິຕິດຕໍ່ມາເນາະ ແລ້ວກໍສະຖານທີ່ເຮັດວຽກ ຫຼືວ່າທຳການທຳງານນີ້ເປັນແນວໃດ ວຽກຫຍັງ ເຮັດແບບໃດ ຫຍັງປະມານນີ້ຫັ້ນນະ. ນ້ອງມີບັດປະຊາຊົນແລ້ວບໍ່ນີ້? ບໍ່. ຍັງບໍ່ໄດ້ເຮັດຫຍັງເນາະ. ຍັງບໍ່ທັນໄດ້ເຮັດບັດເຮັດເບີ ບໍ່ທັນໄດ້ມີບັດມີເບີພີ່ນ້ອງເອີຍ. ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຂອບຄຸນຂອບຄຸນເດີ FC ທີ່ເຂົ້າມາເບິ່ງມາຊົມເນາະ. ຝາກກົດໄລກົດແຊກົດຕິດຕາມ. ດຽວຊິເອົາເງິນໃຫ້ນ້ອງເພິ່ນ. ຄັນແຕ່ວ່າຊື້ບັດເຕີມເງິນ ບັດໂທລະສັບກໍບໍ່ມີເນາະ. ມີແຕ່ຊື້ຫຍັງບາດນີ້? ຊື້ໄວ້ຊື້ພລິກ. ອໍ. ສູບຢາຢູ່ບໍ່ນີ້? ບໍ່. ບໍ່ໄດ້ສູບຢາເນາະ. ໂດຍ ເຄື່ອງໃຊ້ໃນເຮືອນ. ອໍ ເຄື່ອງໃຊ້ໃນເຮືອນວ່າຊັ້ນ. ຊື້ອີ່ຫຍັງໃຫ້ເຄື່ອງໃຊ້ໃນເຮືອນເນາະ? ຊື້ຫຍັງຫັ້ນນະ ເຄື່ອງໃຊ້ໃນເຮືອນ? ຖ້ວຍນີ້ໄດ້ລ້າງຢູ່ບໍ່ນ້ອງພັດ? ບໍ່. ຖ້ວຍໃສ່ກິນບໍ່ອັນນີ້ ຫຼືວ່າຈັ່ງໃດ? ໄວ້ໃສ່ກິນ ແຕ່ບໍ່ມີແນວໃສ່. ເອີ ບໍ່ມີ. ໂດຍ. ໄວ້ໃສ່ກິນແຕ່ບໍ່ມີແນວໃສ່ ກໍເລີຍປະໄວ້ຊະ. ຕະຫຼົກເນາະ ໄວ້ໃສ່ກິນແຕ່ບໍ່ມີແນວໃສ່. ໂດຍ. ກະອັນນີ້ເຮົາ ການທີ່ເຮົາເຂົ້າມາຖ່າຍທຳນີ້ກະ ມັນກະຂຶ້ນຢູ່ກັບບຸນວາສະໜາຂອງເຮົາເດີນ້ອງພັດເດີ. ໂດຍ. ແຕ່ບາງທີກໍມີແບບຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກະໃຫ້ການຊ່ວຍເຫຼືອເຮົານີ້ນະ ຫຼືບາງທີກະຂຶ້ນຢູ່ກັບດວງເຮົາຄືກັນໃດເນາະ ໃຫ້ເຂົ້າໃຈແບບນັ້ນເດີ. ແຕ່ກໍຂໍໃຫ້ນ້ອງເພິ່ນໂຊກດີຫັ້ນແຫຼະພີ່ນ້ອງເອີຍ. ອັນນີ້ຊິເປັນນ້ຳຈິດນ້ຳໃຈຈາກບ່າວລາວເດີ ໃຫ້ເຈົ້າໄວ້ຊື້ກິນ. ເອົ້າ. ໂດຍ ຂອບໃຈ. ໂດຍ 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 40 ພັນພີ່ນ້ອງເອີຍເນາະ. ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ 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 ສະບາຍດີ. ບາດ ຂໍໄມໃຫ້ບ່າວລາວຄືນບັດນີ້. ຊິໄປເກັບໝາກຂາມຕໍ່ເນາະ. ໂດຍ. ອະໄລ ໂອ້ ໄມເບິດບໍ່ຈັກ ອັນນີ້ບໍ່ໄດ້ຍິນຮອດສຽງບໍ່ຈັກ ຄືບໍ່ໄດ້ເປີດໄມບາດນະ. ໂອ້ ໄມບໍ່ໄດ້ເປີດ ຢ້ານບໍ່ໄດ້ເປີດໄມຢູ່. ໂອ້ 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 ເກືອບຕົກ. ມາ ຊິຖ່າຍເບິ່ງລອບໆກັນ ເອົາລອບໆຈັກບາດກ່ອນ. ນີ້ນະເນາະ ຫຼັກສະໂນດດິນເຮືອນ ເຮືອນນີ້ສອງຫ້ອງມົນທົນພີ່ນ້ອງເອີຍເນາະ ສອງຫ້ອງມົນທົນ. ນີ້ແຫຼະ ສົງໄສແບບ ອັນນີ້ເປັນເງິນຂອງແມ່ຂອງນ້ອງເພິ່ນໄປຫາຫັ້ນແຫຼະເນາະ ໄດ້ແຕ່ເສົາ ແລ້ວກໍເອົາດິນເຂົ້າຖົມນີ້ນະ ແບບນີ້ນະ. ສາວນ້ອຍນີ້ສົງໄສແບບເພິ່ນຊິຕໍ່ເຮືອນຄົວບໍ່ ຫຼືວ່າຈັ່ງໃດ ປະມານນີ້ເນາະ. ໂອ້ ພີ່ນ້ອງເອີຍເນາະ ເອົາ ພີ່ນ້ອງ ຝາກກົດໄລກົດແຊເນາະ ສຳລັບຄລິບນີ້ກໍດີ.